ເຈົ້າ ສະບາຍດີເນາະ, ມື້ນີ້ເຮົາກໍໄດ້ມາກຽມໂຕເຮັດສວນໄປນຳກັນເນາະ. ມື້ນີ້ເຮົາຈະເລີ່ມຕົ້ນດ້ວຍການບຸກເບີກພື້ນທີ່. ອັນນີ້ກໍແມ່ນທີ່ດິນຂອງຂ້າພະເຈົ້າເອງເນາະ, ຖືວ່າມີວິວທີ່ສວຍສົດງົດງາມເລີຍແຫຼະ. ຕອນນີ້ຂ້າພະເຈົ້າກໍໄດ້ສຳຫຼວດພື້ນທີ່ເນາະ, ກໍໄດ້ເບິ່ງລາດເລົາ ເຊັກຄວາມພ້ອມຂອງຄວາມຄົມຂອງພ້າຂອງເຮົາ. ຫຼັງຈາກນັ້ນເຮົາກໍຈະນຳມາໃຊ້ເປັນແວກໃນການເຊາະຫຍ້າ ເຄຍພື້ນທີ່ທີ່ເຮົາຈະເຮັດເປັນບ້ານສວນ. ຫຍ້າກໍຖືວ່າຮົກພໍສົມຄວນ ເນື່ອງດ້ວຍເຮົາໃຊ້ຈັກຕັດຫຍ້າ, ຕັດອອກໄປແລ້ວກໍຈະຍັງເຫຼືອຕໍຂອງມັນ. ຊ່ວງນີ້ເປັນຊ່ວງລະດູຝົນ ເຮັດໃຫ້ຫຍ້ານັ້ນເຕີບໂຕໄດ້ໄວ. ດິນຕອນນີ້ແມ່ນບໍ່ກວ້າງປານໃດ, ເໝາະສົມແລ້ວແຫຼະສຳລັບຄອບຄົວນ້ອຍໆ ໃນການເຮັດການກະເສດແບບເພິ່ງພາຕົນເອງ, ໂດຍໃຊ້ເວລາວ່າງຈາກວຽກງານໃນວັນເສົາວັນທິດ. ວິວນີ້ເຮົາຖ່າຍໃນຕອນສວາຍຫຼັງຝົນຕົກ, ມື້ນີ້ກໍຖືວ່າຝົນຕົກໝົດມື້ເລີຍ, ເຮັດໃຫ້ວິວນີ້ອອກມາບໍ່ງາມປານໃດ. ຖ້າວ່າເປັນມື້ທີ່ຟ້າແດດ ແລ້ວເຮົາຖ່າຍໃນຊ່ວງເຊົ້າ ຫຼື ຊ່ວງແລງ ຈະເຮັດໃຫ້ພາບບັນຍາກາດນັ້ນອອກມາໄດ້ສວຍງາມຂະໜາດເລີຍແຫຼະ. ການເຮັດການກະເສດຈະຕ້ອງໄດ້ໃຈເຢັນ, ຄ່ອຍໆເຮັດ ຄ່ອຍໆໄປເນາະ, ເຄຍພື້ນທີ່ໄປເລື້ອຍໆ ເພາະເນື່ອງຈາກວ່າການທີ່ເຮົາໄດ້ເຮັດໃນສິ່ງທີ່ຕົວເອງມັກນັ້ນ ເປັນອີ່ຫຍັງທີ່ມີຄວາມສຸກຫຼາຍ. ເຮົາໄດ້ຮັບຄວາມຄຽດ ຫຼືວ່າບັນຫາຕ່າງໆຈາກວຽກງານມາແລ້ວ, ການທີ່ໄດ້ເຮັດອີ່ຫຍັງທີ່ຕົວເອງມັກ ມັນເປັນອີ່ຫຍັງທີ່ມີຄວາມສຸກຫຼາຍ. ຫຍ້າເຫຼົ່ານີ້ເຮົາກໍຈະເອົາໄປໃສ່ຕົ້ນທຸລຽນ ແລະ ຕົ້ນໄມ້ຂອງເຮົາ ເພື່ອເຮັດໃຫ້ມັນມີຄວາມຊຸ່ມ ແລະ ກໍເຕີບໂຕໄດ້ດີເນາະ.